ສະບາຍດີ, ຂ້າພະເຈົ້າຊື່ນາງ ໂລດແກ້ວ ອິນທະກຸມານ ເປັນພະນັກງານທະນາຄານສົ່ງເສີມກະສິກຳ ຈາກພະແນກບັນຊີເຈົ້າ, ສຳນັກງານໃຫຍ່. ໂດຍໃນການແຂ່ງຂັນກິລາແຫ່ງຊາດຄັ້ງນີ້ ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແມ່ນສາມາດຍາດໄດ້ສາມຫຼຽນຄຳ. ໃນສາມຫຼຽນຄຳນັ້ນແມ່ນມາຈາກການແລ່ນ 800 ແມັດ, 1500 ແມັດ ແລະ ການແລ່ນທີມ 4x4 ຍິງ. ໂດຍ ຫຼັງຈາກການແຂ່ງຂັນຈົບ ແມ່ນເຮົາຮູ້ສຶກດີໃຈ ເພາະວ່າຫຍັງ ເຮົາແຂ່ງຂັນກິລາແຫ່ງຊາດມານີ້ເປັນຄັ້ງທີສີ່ແລ້ວ. ຄັ້ງທຳອິດແມ່ນຢູ່ຫຼວງພະບາງປີ 2011, ຄັ້ງທີສອງແມ່ນຢູ່ອຸດົມໄຊປີ 2014 ແລະກະຄັ້ງທີສາມແມ່ນຢູ່ຊຽງຂວາງ ແລະ ຄັ້ງທີສີ່ ນະປັດຈຸບັນນີ້ແມ່ນກິລາແຫ່ງຊາດຢູ່ນະຄອນຫຼວງວຽງຈັນ. ແລະໃນສາມຄັ້ງນັບຍ້ອນໄປແມ່ນເຮົາໄດ້ຫຼຽນຄຳ ກະຄືເທື່ອນີ້ເປັນແຊ້ມຫຼຽນຄຳສາມສະໄໝຊ້ອນ. ມັນຕື່ນເຕັ້ນຢູ່ບ່ອນວ່າເຮົາປ້ອງກັນແຊ້ມນະ ຍາກກວ່າການທີ່ຈະເປັນແຊ້ມເດ້. ໂດຍ ສຳລັບເຄັດລັບການກຽມຕົວຝຶກຊ້ອມ ແລະກະການຈັດສັນໜ້າວຽກນີ້ ຄ່ອນຂ້າງມີຄວາມທ້າທາຍ ເພາະວ່າໂລດແກ້ວເອງກະຄືທີ່ຮູ້ແມ່ນເປັນພະນັກງານປະຈຳທີ່ຍັງຄົງເປັນນັກກິລາ ແລະກະຍັງເປັນນັກກິລາທີມຊາດອີກ. ສະນັ້ນການກຽມຕົວຝຶກຊ້ອມແມ່ນໂລດແກ້ວແມ່ນຊ້ອມສະເລ່ຍແມ່ນ 5 ຫາ 6 ວັນຕໍ່ອາທິດ. ການຝຶກຊ້ອມແມ່ນຈະເລືອກເປັນພາກແລງ ກະຄືຫຼັງຈາກເລີກວຽກແລ້ວ ແລ້ວກະໄດ້ໄປກຽມຕົວຝຶກຊ້ອມເລີຍ. ຖ້າມື້ໃດມີວຽກດ່ວນທາງຫ້ອງການເຮົາເລີກຊ້າ ແມ່ນມື້ນັ້ນອາດຈະໄປຟິດເນັດ, ແຕ່ຖ້າມື້ໃດເລີກຕາມໂມງປົກກະຕິ ແມ່ນຈະໄປແລ່ນທີ່ສະໜາມກິລາ. ໂດຍ ແຕ່ວ່າການໃຊ້ເວລາໃນການຝຶກຊ້ອມໃນແຕ່ລະມື້ສະເລ່ຍຊົ່ວໂມງເຄິ່ງຫາ 2 ຊົ່ວໂມງ, ແຕ່ວ່າບາງມື້ກະ ຄັນເວລາມັນຈຳກັດຫຼາຍກະຊົ່ວໂມງດຽວ. ໂດຍ ແຕ່ວ່າມີການຝຶກຊ້ອມໜັກເກືອບທຸກວັນ. ໂດຍ ສຳລັບມຸມມອງຂອງໂຕໂລດແກ້ວເອງ ກິລານີ້ມັນຄ່ອນຂ້າງວ່າເຮັດໃຫ້ໂຕໂລດແກ້ວເອງມີຄວາມຢືດຫຍຸ່ນໃນການວຽກ ກະຄືເຮົາມີຄວາມອົດທົນ. ເປັນຫຍັງຄືວ່າມີຄວາມອົດທົນ? ເພາະວ່າການທີ່ຈະເປັນນັກກິລາໄດ້ມັນບໍ່ແມ່ນເລື່ອງງ່າຍ ແລະເຮົາໃຊ້ຈຸດແຂງຂອງການເປັນນັກກິລານີ້ແຫຼະມາປະກອບເຂົ້າໃນການເຮັດວຽກ, ການມີ ເຂົາເອີ້ນມະນຸດສຳພັນກັບເພື່ອນຮ່ວມງານ ຫຍັງຕ່າງໆ ເພາະວ່າເປັນນັກກິລານີ້ ຕົວຢ່າງເຮົາແຂ່ງຢູ່ບ້ານເຮົາເນາະ ແຕ່ວ່າການໄປແຂ່ງຢູ່ຂັນຢູ່ຕ່າງປະເທດນະ ເຮົາໄດ້ມີໝູ່ທີ່ມາຈາກຫຼາກຫຼາຍປະເທດ ມີການແລກປ່ຽນ ບໍ່ສະເພາະແຕ່ກິລາໃດ ເຮົາແລກປ່ຽນວັດທະນະທຳກັນນຳ ເພາະວ່າການໄປແຂ່ງຂັນແຕ່ລະເທື່ອ ເຮົາໃຊ້ເວລາ 2 ເຖິງ 3 ອາທິດໃນການໄປໃຊ້ຊີວິດຮ່ວມກັບເຂົາເຈົ້ານະ. ເຮົາເຫັນການປະພຶດ ຫຼືວ່າກິດຈະກຳຕ່າງໆ ທີ່ນັກກິລາປະເພດອື່ນເຂົາເຈົ້າສະແດງອອກມາ ໂຕນີ້ສຳຄັນ ເພາະວ່າຄ້າຍໆວ່ານັກກິລາສາມາດເຊື່ອມຈອດເຂົ້າຫາກັນໄດ້ ເປັນພາສາສາກົນ. ໂດຍ ຢາກເຊີນຊວນໝູ່ຄູ່ ຫຼືວ່າເອື້ອຍນ້ອງມາອອກກຳລັງກາຍ ເພາະວ່າ ນະປັດຈຸບັນນີ້ສະພາບເສດຖະກິດເຮົາກໍຄືທີ່ມັນຮູ້ແຫຼະເນາະ ມັນມີຄວາມກົດດັນຫຼາຍ. ສະນັ້ນຖ້າເຮົາເປັນຜູ້ໜຶ່ງທີ່ມັກຮັກໃນການອອກກຳລັງກາຍ ມັນຈະຊ່ວຍໃນຈຸດໆນີ້ ເຮັດໃຫ້ເຮົາມີຄວາມຢືດຫຍຸ່ນ ເຮັດໃຫ້ເຮົາມີຄວາມອົດທົນຫຼາຍຂຶ້ນ ພ້ອມທີ່ຈະເຮັດວຽກງານທີ່ເຂົ້າມາໃໝ່ໆຫຼາຍຂຶ້ນ. ເພາະວ່າການມາອອກກຳລັງກາຍ ມັນເປັນອີກອັນໜຶ່ງທີ່ວ່າເຮັດໃຫ້ເຮົາເສຍສະຫຼະເພື່ອສຸຂະພາບຂອງຕົວເອງນຳ ໃນການ ຖ້າເຮົາແຂງແຮງແລ້ວ ບໍ່ສະເພາະແຕ່ວ່າແຂງແຮງທາງດ້ານຈິດໃຈ ສຸຂະພາບແຂງແຮງ ການເຮັດວຽກໜ້າທີ່ຫຍັງຂອງເຮົາຕ່າງໆ ມັນກໍໄປໄດ້ເລື້ອຍໆ. ຍັງຢາກຫຼິ້ນກິລາໄປພ້ອມໆກັນເນາະ ໂດຍ ເພາະວ່າໂຕໂລດແກ້ວເອງກໍຍັງບໍ່ທັນຢາກເຊົາແລ່ນເທື່ອ. ໂດຍ ຂອບໃຈຫຼາຍໆ.